ນີ້ເລີຍ ສະໜາມບິນທາງດ້ານໜ້ານີ້ ທຸກຄົນເຫັນບໍ່? ເອີຍ ໄປວຽງປະກັນແລ້ວ ໂອ້ຍເນາະ ໄດ້ຄິດຮອດເລີຍເນາະ. ເດີນທາງປອດໄພເດີ ບາຍບາຍ. ເດີນທາງປອດໄພ. ສະໜາມບິນ ທາງໜ້າສະໜາມບິນກໍປະມານນີ້ທຸກຄົນເອີຍ. ໃຫຍ່ເນາະ ໃຫຍ່ຢູ່ ຖືວ່າໃຫຍ່ເຕີບເລີຍແຫຼະ. ລ່າສຸດມີຄົນຊິໄຫ້ນຳນີ້ ເຫັນບໍ່? ແຕ່ກໍໄຫ້ນຳກັນນະເນາະ. ອ້າວ ຫົນທາງນີ້ຄັກສຸດທຸກຄົນເອີຍ. ນີ້ທາງໄປສະໜາມບິນເດີນີ້ນະ ທາງໄປສະໜາມບິນບໍ່ແກ້ວ ສະໜາມບິນຕົ້ນເຜິ້ງນີ້ແຫຼະ ເຫັນບໍ່? ໂອ້ ຫົນທາງຄັກສຸດທຸກຄົນເອີຍ ສຸດຍອດ. ສະບາຍ ໄປສົ່ງສາວນີນາຂຶ້ນຍົນເນາະ ສາວນີນາຊິໄປວຽງ ສາວນີນາຊິໄປວຽງ ກໍເລີຍວ່າຊິໄປສົ່ງ. ນີ້ ໃຫ້ທຸກຄົນເບິ່ງບັນຍາກາດຫົນທາງນີ້ ໂອ້ ສຸດຍອດເລີຍຄວາມຄັກນະ. ນີ້ສະໜາມບິນຢູ່ທາງໜ້າຫັ້ນທຸກຄົນ. ອັນນີ້ໜ້າຈະແມ່ນຫໍພັກເຂົາ. ສະໜາມບິນຢູ່ເບື້ອງຂວາພຸ້ນ ເຫັນບໍ່? ໄປແຖວນັ້ນຫັ້ນແຫຼະ ປະມານນັ້ນລະທຸກຄົນ. ເຮົາຊິເຂົ້າໄປຫັ້ນເນາະ. ສາວນີນາມາຮອດແລ້ວຕອນນີ້. ດຽວພາທຸກຄົນເຂົ້າໄປເບິ່ງນຳກັນເລີຍ. ເຂົ້າໄປເບິ່ງທາງດ້ານໃນແລ້ວ ໂອ້ ຍິ່ງໃຫຍ່ອະລັງການທຸກຄົນເອີຍ. ຍິ່ງໃຫຍ່ອະລັງການເຊີນທາງດ້ານໃນນະ ວິວກໍງາມເນາະ ຄັກໆໆໆ. ນີ້ ໂອ້ ຄັກສຸດທຸກຄົນເອີຍ. ທາງດ້ານໃນກໍປະມານນີ້ແຫຼະ ງາມໆແບບນີ້ແຫຼະ. ພຸ້ນ ສາວນີນາກຳລັງຍ່າງມາຫາ ຍ່າງມາຫາ ເຫັນບໍ່ພຸ້ນ. ດຽວຈອດລົດແປັບໜຶ່ງກັນ. ມາຮອດແລ້ວ ໂອ້ຍ ບາຍບາຍ. ນີ້ທຸກຄົນ ບາຍບາຍແລ້ວ ເອີຍ ໄປວຽງປະກັນແລ້ວ ໂອ້ຍເນາະ ໄດ້ຄິດຮອດເລີຍເນາະ. ໄປວຽງປະມານ 2 ທິດພຸ້ນນະ ຊິໄດ້ຫ່າງກັນແລ້ວບັດນີ້ ໄດ້ຫ່າງ ໄດ້ຄິດຮອດກັນລະ. ເດີນທາງປອດໄພເດີ ໂອ້ຍ ໄປຮອດແລ້ວກໍບອກ ເດີນທາງປອດໄພ ໄປຮອດແລ້ວກໍບອກ. ໄດ້ ຕິດຂັດ ໄປກິນແລ້ວ ທາງປອດໄພ ໄປຮອດແລ້ວກໍແຊັດບອກ ປະມານຊົ່ວໂມງໜຶ່ງເນາະ ບາງເທື່ອກໍບໍ່ຮອດຊົ່ວໂມງ ໄປດຽວກໍຮອດລະ. ໄປແຈ້ງປີ້ກ່ອນ ຮອດໂມງແຈ້ງປີ້ແລ້ວເນາະທຸກຄົນເນາະ. ດຽວໄປສົ່ງສາວນີນາເບິ່ງ ສົ່ງເຂົ້າໄປໃນ ໄປເອົາເຄື່ອງມາຫຼາຍອະ. ດຽວລົງໄປສົ່ງສາວນີນາກ່ອນນະຄັບ. ນີ້ ອັນນີ້ມາສົ່ງສາວນີນາສະໜາມບິນ ເຄື່ອງເອົາມາໝົດແລ້ວ ບໍ່ລືມຕິ? ກະເປົາດຽວໄດ໋. ຮະ? ເຮັດຫຍັງ? ເຮັດຫຍັງ? ວ່າ ດຽວເຂົ້າໄປອັນໜ້ອຍດຽວຊິນະ ເຂົ້າໄປອັນໜ້ອຍດຽວ ເອົາເຄື່ອງ ເອົາໄວ້ຈອດ ຖາມຜູ້ໜຶ່ງເນາະ. ໄປສົ່ງສາວນີນາ ໄດ້ເຄື່ອງເອົາໄປແລ້ວ ອະ ໄດ້ເຄື່ອງເນາະ. ເອົາ ເຮັດວຽກທີ່ລາວ. ໂອ້ ພາຍໃນກໍປະມານນີ້ ເດີນທາງປອດໄພເດີ ບາຍບາຍ. ນີ້ເນາະ ປະມານນີ້ແຫຼະ ບາຍບາຍ ເດີນທາງປອດໄພ ບາຍບາຍ. ນີ້ເນາະທຸກຄົນ ທາງດ້ານນອກກໍປະມານນີ້ແຫຼະ. ໂອ້ ບັກງາມໆເນາະ ໃຫຍ່ອະລັງການສຸດນີ້ ລົດກໍບັກຫຼາຍ. ນີ້ທຸກຄົນ ຈອດລົດນີ້ ໄປເອົາລົດອອກກ່ອນ ເຂົາບໍ່ໃຫ້ຈອດໃນນີ້ນະ. ໄປແລ້ວຈະ ນີ້ບ່ອນຈອດລົດເກກໍ ລົດກະບະນີ້ຈອດບໍ່ໄດ້ອະ. ໂອ້ຍ ນີ້ລະທຸກຄົນ ເຮົາໄປສົ່ງສາວນີນາມາແລ້ວຕອນນີ້ ກຳລັງຊິຂຶ້ນລົດ. ໂອ້ຍ ເພິ່ນ ເຂົາບໍ່ໃຫ້ຈອດວ່າ ລົດເກັງຫັ້ນບໍ່ໃຫ້ຈອດວ່າ ເຫັນບໍ່? ປ້າຍກໍປະມານນັ້ນແຫຼະເພິ່ນ ມັນວ່າບໍ່ໃຫ້ຈອດເອົານະ. ບໍ່ຮູ້ວ່າມັນສິດແມ່ນຫຍັງ ມັນມີສິດຫຍັງແທ້ວະ. ຈອດລົດເກັງຊ່ຳນີ້ໄດ້ກໍບໍ່ໃຫ້ຈອດ ຈອດລົດນີ້ບໍ່ໃຫ້ຈອດວ່າ ເອົາບ່ອນຈອດລົດເກັງວ່າຊັ້ນ ກໍບໍ່ຮູ້ເດ້ ເຂົາຂຽນປ້າຍໃສ່ບໍ່ໄດ້ ເຮົາວ່າບ່ອນຈອດລົດເກັງນີ້ກໍ ເຮົາໄປສົ່ງສາວນີນາຂຶ້ນເຄື່ອງແລ້ວ ຕອນນີ້ເຮົາກໍຊິອອກເດີນທາງກັບໄປ ເພາະວ່າຮອດໂມງເດ້ ພໍດີມາທັນຮອດໂມງແຈ້ງປີເດ້ເນາະ ຮອດໂມງແຈ້ງປີ ແລ້ວກໍ 10 ໂມງ 10 ໂມງ 30 ເຂົາກໍແຈ້ງປີລະ ແລ້ວກໍ 11 ໂມງກໍຍົນກໍເລີ່ມອອກ. ດຽວຊິໃຫ້ເບິ່ງບັນຍາກາດເດີ. ໂອ້ ລົດຫຼາຍຢູ່ເດ້ ເຂົາກຽມມາສົ່ງອັນຜູ້ໂດຍສານ ຊິໄປວຽງພຸ້ນແຫຼະນີ້ເນາະ ໄປຫຼວງພະບາງຍັງບໍ່ມີເທື່ອເນາະ. ນີ້ທຸກຄົນ ວິວທາງນອກນະ ອູ້ ບັກງາມໆເວີຍ ທ້ອງຟ້າງາມເວີຍ ມື້ນີ້ນະ ເຫັນບໍ່? ຄັກໆໆໆໆ. ອ້າຍລົດເຄີຍມາຖ່າຍຄລິບຢູ່ນີ້ແລ້ວ ນີ້ ແຖວນີ້ເດ້ ແຕ່ບໍ່ໄດ້ຖ່າຍທຸກຊອກທຸກມຸມ ບໍ່ໄດ້ລະອຽດດອກ ແຕ່ກໍ ໂອ້ ຖ່າຍກໍປະມານ 10 ປາຍນາທີພຸ້ນເດ້ທຸກຄົນ ຖ່າຍທາງໜ້າ ຖ່າຍ ແຕ່ບໍ່ໄດ້ເຂົ້າໄປທາງດ້ານໃນຊື່ໆ. ໃຜຢາກເບິ່ງເຂົ້າໄປເບິ່ງໄດ້ເດີ ຄລິບອ້າຍລົດຖ່າຍໄວ້ລະ. ນີ້ ອັນລານເຮືອບິນເຂົາລົງຫັ້ນກໍປະມານທາງໜ້າ ປະມານແຖວພຸ້ນພຸ້ນແຫຼະທຸກຄົນເອີຍ. ພຸ້ນ ລົດເຂົາເກັບເຄື່ອງເກັບຂອງ. ອູ້ ທາງໜ້າມັນກໍເຮັດສວນຫຍັງພຸ້ນແຫຼະພຸ້ນ. ນີ້ ຫົນທາງທາງດ້ານໜ້າກໍປະມານນີ້ແຫຼະ. ໂອ້ ທາງບັກງາມໆ ໂຄດງາມເລີຍທາງນະ. ນີ້ ສະໜາມບິນ ທາງໜ້າສະໜາມບິນກໍປະມານນີ້ທຸກຄົນເອີຍ. ໃຫຍ່ເນາະ ໃຫຍ່ຢູ່ ຖືວ່າໃຫຍ່ເຕີບເລີຍແຫຼະ. ທາງດ້ານນີ້ເດ້ ທາງເສັ້ນນີ້ກໍບັກງາມໆ ນີ້ ເຫັນບໍ່? ຄັກ ທາງນີ້ກໍ ນີ້ເນາະທຸກຄົນເນາະ ສະໜາມບິນບໍ່ແກ້ວສາກົນເນາະ ຕົວນີ້ເນາະ. ພໍດີມາສົ່ງສາວນີນາຂຶ້ນເຄື່ອງແລ້ວ ແລ້ວຕອນນີ້ເຮົາກໍຊິກັບໄປເນາະທຸກຄົນເນາະ. ຊິພາທຸກຄົນໄປເບິ່ງທາງເສັ້ນນີ້ນະ. ໂອ້ ທາງເສັ້ນນີ້ກໍໂຄດງາມເລີຍນີ້ ເຂົາແບ່ງເຮັດເປັນເລນ ເລນໄປເລນກັບເນາະທຸກຄົນເນາະ ປະມານນີ້ແຫຼະ. ຄັກໆໆ ທາງນີ້ ໂອ້ຍ ເບິ່ງທ້ອງຟ້າກໍບັກງາມທຸກຄົນເອີຍ ເຫັນບໍ່? ທ້ອງຟ້າກໍບັກງາມ ສວຍມາກ. ນີ້ ໂອ້ຍ ຄັນທາງທົ່ວປະເທດລາວເປັນແບບນີ້ໝົດນີ້ຄັກເນາະທຸກຄົນເນາະ. ຂີ່ໄປເໜືອໄປໃຕ້ນີ້ສະບາຍ ໄປວຽກໄປການແປັບດຽວກໍຮອດ ລົດກໍບໍ່ເປື້ອນເນາະ ບໍ່ເປື້ອນຫຼາຍ. ອັນນີ້ລົດ ໄອ້ລົດລາກນີ້ ໂອ້ຍ ມື້ໜຶ່ງເປື້ອນ ມື້ໜຶ່ງລ້າງເທື່ອໜຶ່ງຈົນເມື່ອຍນະ. ບາງມື້ກໍປະເປັນອາທິດມາລ້າງ ກໍລົດກໍ ໂອ້ຍ ກໍຕິດໝາກຢາໝາກຕອຍ ຕິດຢາໝາກຕອຍ ຕິດສີລະ. ນີ້ທຸກຄົນ ງາມໆເລີຍວິວນີ້ ເຫັນບໍ່? ຄັກເນາະນີ້ເນາະ. ທາງພຸ້ນກໍຈະເປັນຟາມງົວ ຟາມງອກ ຟາມງົວ ອີ່ຫຍັງຕ່າງໆນັ້ນລະທຸກຄົນ. ທາງດ້ານໜ້ານີ້ກໍຈະເປັນເຂດຂອງເສດຖະກິດພິເສດສາມຫຼ່ຽມຄຳແຫຼະທຸກຄົນ ເຫັນບໍ່? ໂອ້ ງາມໆເລີຍ ໄປຮອດພຸ້ນພຸ້ນເລີຍ ຍາວຢຽດໄປເລີຍເນາະທຸກຄົນເນາະ. ເດືອດອີ່ສ່ຳໃດເນາະ. ເອົາ ໄປສອງທິດໄດ້ກໍໄຫ້ນຳກັນນະເນາະ. ໂອເຄເນາະທຸກຄົນ ລ່າສຸດມີຄົນຊິໄຫ້ນຳນີ້ ເຫັນບໍ່? ມີຄົນຊິໄຫ້ນຳແລ້ວບັດນີ້ ໂອ້ ໄປຝຶກອົບຮົມ 2 ອາທິດ ແລ້ວກໍຊິໄຫ້ນຳແລ້ວ. ໂອ້ຍ ຕາຍ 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 ອົດເອົາເນາະ 2 ອາທິດໄດ້ແປັບດຽວກໍໄດ້ກັບມາລະ ເພື່ອເນາະ ເພື່ອວຽກ ເພື່ອອະນາຄົດເນາະທຸກຄົນເນາະ ໄປເຮັດ ນີ້ ຊິໄຫ້ ນັ້ນນະ ຢູ່ໃນສະໜາມບິນເນາະຕອນນີ້ເນາະ ກໍຊິໄຫ້ນຳລະ ໂອ້ຍ ຢາກຫົວເດ້. ແຕ່ວ່າ ຄັກໆໆໆ ໂອ້ຍ ນີ້ເລີຍທຸກຄົນ ຄັນເຮົາໄປຊື່ໆ ແລ້ວຈະເຂົ້າໄປເຂດເສດຖະກິດພິເສດສາມຫຼ່ຽມຄຳ ຄັນເຮົາເຂົ້າໄປຊື່ນີ້ນະ ເຫັນບໍ່? ຄັນຫາກເຮົາລ້ຽວຊ້າຍແລ້ວກໍມັນຈະອອກໄປພຸ້ນແຫຼະ ເຮົາຊິອອກໄປນອກພຸ້ນ. ນີ້ໃຫ້ທຸກຄົນໄດ້ເບິ່ງນຳກັນ ນີ້ເປັນປະຕູເປັນດ່ານເຂົາຍາມນີ້ ເຫັນບໍ່? ມີພວກ ລປພ ພວກກັນຍາມຢູ່ນີ້ ນີ້ເຫັນບໍ່? ເຮັດຄືສຸດເລີຍພວກນີ້ນະ ດ້ານໃນພຸ້ນກໍຈະເປັນຕຶກເປັນ ໂອ້ຍ ເປັນຕຶກເປັນອັນບໍລິສັດ ເປັນຫ້ອງໂຮງແຮມ ສູງໆ ບັກໃຫຍ່ໆເນາະ. ທາງນີ້ກໍຈະເປັນທາງເວັ້ນເນາະ ທາງເວັ້ນອອກໄປພຸ້ນ ປະຕູໜຶ່ງ ໄປທາງຕົ້ນເຜິ້ງພຸ້ນແຫຼະ ທາງນີ້ນະ. ແຖວນີ້ນີ້ມີແຕ່ພະມ້າຢູ່ນະ ໂອ້ ຂາຍເຄື່ອງຂາຍຂອງນີ້ ລຽບຕາມທອກຕາມທາງ ພະມ້າໂຄດຫຼາຍເລີຍຢູ່ຕົ້ນເຜິ້ງນີ້. ແຖວນີ້ນີ້ຫຼາຍກວ່າຄົນລາວຊ້ຳພະມ້ານະ. ໂອ້ ເຫັນບໍ່ ທາງໜ້າກໍຈະເປັນຕຶກອ້ອມ ແລ້ວອັນນີ້ກໍແມ່ນທາງອ້ອມມັນພຸ້ນ ທາງພຸ້ນກໍຈະເຫັນບໍ່ ນັ້ນແຫຼະ ພະມ້າໝົດຢູ່ແຖວນີ້ນະ. ຈະມີປະຕູເຂົ້າຫຼາຍປະຕູເດ້ ເຂົ້າໄປທາງຄາສິໂນທາງນີ້ນີ້ ນີ້ເຫັນບໍ່ ນີ້ກໍເປັນທາງເວັ້ນທາງອ້ອມມັນ ໂອ້ ທາງກໍຕຶກງາມເດ້ ຕຶກໃໝ່ເດ້ນັ້ນນະ ມາເຫັນຫຼາຍສີ. ນີ້ກໍແມ່ນປະຕູອີກ ອັນນີ້ເຂົາເອີ້ນປະຕູຫຍັງພຸ້ນ ເຂົ້າໄປມີຫຼາຍປະຕູພຸ້ນນີ້. ປະມານນີ້ແຫຼະທຸກຄົນ. ໂອເຄເນາະທຸກຄົນ ໃຫ້ທຸກຄົນໄດ້ເບິ່ງໄດ້ຊົມວິວໄປນຳກັນ ແລ້ວກໍບັດນີ້ໄອ້ລົດກໍຊິກັບໄປເນາະ ກັບໄປວຽກກ່ອນ. ຈັກວ່າອາລົມເສຍແຕ່ເຊົ້າຢູ່ເນາະ ໄປຈອດລົດໄປສົ່ງສາວນີນາຢູ່ສະໜາມບິນໜ້ອຍດຽວ ຊິເຂົາເວົ້າໃຫ້ເນາະ. ສຳລັບໃຜທີ່ເຂົ້າມາເບິ່ງແລ້ວກໍຢ່າລືມກົດຕິດຕາມ ກົດໄລ ກົດແຊໃຫ້ລົດແດ່ເດີ ເພື່ອເປັນກຳລັງໃຈໃຫ້ລົດໄດ້ເຮັດຄລິບໃໝ່ ເຮັດຄລິບຕໍ່ໄປນະທຸກຄົນເອີຍ. ໃຜທີ່ສະໜັບສະໜູນກໍຂອບອົກຂອບໃຈຫຼາຍໆເນາະທຸກຄົນເນາະ ແລກປ່ຽນເນາະ ສະໜັບສະໜູນກັນໄປໆມາໆ. ບາຍບາຍ ຂອບໃຈຫຼາຍທຸກຄົນ.